ນີ້ບໍ່ໃຫຍ່ທໍ່ເຮົາ ບໍ່ຄວນໄປຫຼິ້ນນຳນາງໄກ່ ເຮົາກໍເລີຍວ່າ ເອົ້າ ແລ້ວໝູ່ຂ້ອຍຜູ້ໜຶ່ງໄດ້ລາວຍັງເປັນຫົວໜ້າ ເຮົາກໍວ່າຊີ້ແຫຼະ ບັດນີ້ເນາະ ມັນກໍບໍ່ປາກ ມັນກໍຍັງເປັນຫົວໜ້າໂຄງການຫັ້ນເດ ເຮົາວ່າ ກໍຜິດຫຼັກອັນນັ້ນເລີຍເນາະ ລະບຽບ ມັນກໍຜິດຫຼັກອັນນັ້ນ. ເອົ້າ ເພິ່ນຮ້ອງວ່າລະບຽບພັກນະ ເລີຍເນາະ ສາມັກຄີນະ. ໃກ້ຊິດມະຫາຊົນ. ເຈົ້າໄປເວົ້າແນວນັ້ນ ເຈົ້າກໍແບ່ງແຍກມະຫາຊົນ. ແມ່ນ. ໃກ້ຊິດຕິດແທດເນາະ. ມັນບໍ່ໄດ້ ຄັນວ່າເຮົາບໍ່ລົງອັນພື້ນທີ່ ມັນຊິຮູ້ຊະບໍ່ວ່າຜູ້ນີ້ຜ່ານບໍ່? ໂດຍສະເພາະອ້າຍນ້ອງທີ່ວ່າ ເຂົາເຈົ້າອັນເຮັດວຽກຕົວຈິງຫັ້ນ ແຮງຕ້ອງໄປອັນຄຸກຄີກັບເຂົາເຈົ້າພວກນັ້ນ. ເພາະວ່າຫຍັງ ອັນມັນຫ່າງໄກຈາກເຮົາ ຊັ້ນລະບໍ? ຊ່ວງໜຶ່ງກໍຈຶ່ງວ່າຕິດຂອບສະໜາມ ໃສ່ແດ່ເດີ. ເຮົາໄປເຕະບານຢູ່ໃສກໍນຳໄປເຊຍ. ຕິດຂອບສະໜາມເລີຍ. ຕິດຂອບສະໜາມໄປ. ມັນເປັນໜ້າລຳໄຍເດ້. ເຄີຍລຳໄຍສອງເທື່ອ ຕອນຮຽນໜັງສື ຕອນນັ້ນຮຽນແດ່ ເຮັດວຽກແດ່ ນອນດຶກ ຕື່ນເຊົ້າ ປະມານ 12 ໂມງ 1 ໂມງ ຕື່ນ 5 ໂມງ ໄປເຮັດວຽກ ມັນຄືເຮັດວຽກສ້າງ ມັນເມື່ອຍ. ເສົາອາທິດຊື່ໆ ນີ້ບໍ່ມີເພິ່ນ ໂຄ້ງອັນຕະລາຍ ລະວັງນະຈ້າ. ບໍ່ມີເບຣກ. ໂອ້ຍ. ເອົ້າ ຄືເຮັດແນວນັ້ນ? ບີບແກໃສ່ແມ່ນີ້ ສາມຄັນ. ອ້າວ ຄືເຮັດແນວນີ້ບາດນີ້? ສອນກັນມາຢູ່ເນາະ. ໄດ້ໃຫ້ໝູ່ຈອດໃຫ້. ແລ້ວກໍມີຄັນນະ ມັນຈອດເພຢູ່. ສຳພໍແລ້ວມັນຈຶ່ງເກີດເຫດດຸຢູ່ແຖວນີ້ ມັນຂີ່ລົດແນວນັ້ນຫັ້ນແຫຼະ ທາງກໍແຄບ. ກ່ອນຊິມາແຊງກັນນີ້ນະ. ທັງແຄບທັງໂຄ້ງອີກ. Fast and Furious. ລົດຄັນນີ້ກໍບີບແກ. ຈົນໃຫ້ເພິ່ນມາ ອັນ ຖືກເລນນີ້ ຄືມື້ກີ້ນີ້ ມັນບັງເດ້. ແຊງຢູ່ຂວາ ຂຶ້ນໄດ້ແລ້ວວະ. 3339. ຂ້າງຫຼັງນີ້ເອົາໄມ້ຄ້ຳຕາໄວ້ນຳກັນ. ບັນຍາກາດ ໂອ້ຍ ຫຼາຍຂະໜາດເລີຍ. ບັນຍາກາດ ນ້ຳເຂົ້າ ນ້ຳໜ້າໄປທົ່ງນາທົ່ງໄຮ່. ບັນຍາກາດເປັນ າະເບິ່ງອີກກ່ອນ ເລາະເບິ່ງອີກກ່ອນ. ໜໍ່ໄມ້ເນາະ ຕອກ. ໂອ້ ນີ້ເຫັດ ແຕ່ເຫັດເຜິ້ງເນາະ ເຫັດເຜິ້ງ ຫອຍ. ໂອ້ ຕັກກະແຕນ. ອໍ ເລາະເບິ່ງກ່ອນ ເລາະກ່ອນ ເລາະເບິ່ງກ່ອນ ມີຫຍັງແດ່. ໂອ້ ໄດ້ກະປູນີ້. ໂດຍ ດຽວຈັກໜ້ອຍເພິ່ນລົງມາກ່ອນ ໄປຊິຊື້. ບໍ່ ແລ່ນບໍ່ກິນ. ນີ້ກະປູກະແປ ຫຼາຍເລີຍກະປູ ຕັກກະແຕນ.